ລາວ ແລະ ໄທ ຈະຟ້າວໝາຍເຂດຊາຍແດນໃຫ້ສຳເລັດພາຍໃນປີໜ້າ. ທ່ານ ແສງນວນ ໄຊຍະລາດ ລັດຖະມົນຕີກະຊວງປ້ອງກັນປະເທດລາວ ແລະ ທ່ານນາຍພົນ ປະວິດ ວົງສຸວັນ ລັດຖະມົນຕີກະຊວງປ້ອງກັນປະເທດໄທ ປະຊຸມປຶກສາຫາລືກັນກ່ຽວກັບການຮ່ວມມືທາງດ້ານຄວາມປອດໄພຕາມເຂດຊາຍແດນຂອງສອງປະເທດ ເມື່ອອາທິດທີ່ແລ້ວທີ່ບາງກອກ ປະເທດໄທ. ທັງສອງຝ່າຍໄດ້ຕົກລົງຈະຟ້າວໝາຍເຂດຊາຍແດນລະຫວ່າງສອງປະເທດໃຫ້ສຳເລັດພາຍໃນປີ 2015. ອີງຕາມໜັງສືພິມບາງກອກໂພສ, ທັງສອງຝ່າຍໄດ້ຕົກລົງຈະໝາຍເຂດຊາຍແດນໃຫ້ສຳເລັດໃຫ້ໄວເທົ່າທີ່ຈະໄວໄດ້ ເພື່ອເຮັດໃຫ້ຊາຍແດນເປັນເຂດທີ່ມີສັນຕິພາບ, ຄວາມປອດໄພ ແລະ ມີມິດຕະພາບ. ຫົວໜ້າຄະນະຝ່າຍໄທຍັງຄາດວ່າ ທັງສອງຝ່າຍລາວ ແລະ ໄທ ອາດຈະລົງນາມໃນຂໍ້ຕົກລົງກ່ຽວກັບການໝາຍເຂດຊາຍແດນນີ້ໃນໄວໆນີ້. ນາຍພົນປະວິດກ່າວອີກວ່າ ກອງປະຊຸມຍັງໄດ້ຕົກລົງຈະປາບປາມການຄ້າຢາເສບຕິດເຂັ້ມງວດຂຶ້ນຕາມເຂດຊາຍແດນ ໂດຍຈະອາໄສກຳລັງທະຫານ ແລະ ຕຳຫຼວດເພີ່ມຕື່ມ. ລາວ ແລະ ໄທ ໄດ້ເລີ່ມໝາຍເຂດຊາຍແດນລະຫວ່າງກັນນັບແຕ່ປີ 1996 ເປັນຕົ້ນມາ, ຈົນເຖິງປັດຈຸບັນໄດ້ໝາຍເຂດຊາຍແດນສຳເລັດໄປແລ້ວເປັນສ່ວນຫຼາຍ, ແຕ່ຍັງບໍ່ສາມາດຕົກລົງກັນໄດ້ໃນບາງຈຸດ ແລະ ບາງເຂດ. ທັງສອງປະເທດເຄີຍຕົກລົງກັນວ່າ ຈະໝາຍເຂດຊາຍແດນທາງບົກໃຫ້ສຳເລັດພາຍໃນປີ 2015 ແລະ ທາງນ້ຳໃຫ້ສຳເລັດພາຍໃນປີ 2017. ຊາວບ້ານຜູ້ທີ່ໄດ້ຮັບຜົນກະທົບຈາກໂຄງການເຂື່ອນດອນສະໂຮງ ໄດ້ຮັບການຝຶກອົບຮົມອາຊີບໃໝ່ແທນການປະມົງ. ປັດຈຸບັນໂຄງການເຂື່ອນດອນສະໂຮງເລີ່ມເອົາປະຊາຊົນໃນເຂດບ້ານທີ່ໄດ້ຮັບຜົນກະທົບ ໄປຝຶກອົບຮົມອາຊີບໃໝ່ແທນການປະມົງ, ດັ່ງຊາວບ້ານຄົນໜຶ່ງເວົ້າວ່າ: ຄົນຢູ່ໃນບ້ານທີ່ຖືກຜົນກະທົບນີ້ ໃນຫົກບ້ານ ໄປຝຶກອົບຮົມ ໄປຮຽນຂັບລົດ ຮຽນແປງເຄື່ອງ ຫຼືວ່າອີ່ຫຍັງແດ່ ສ້າງເຄື່ອງສ້າງຫຍັງ ເຂົາກໍໄປຮຽນ. ວານນີ້ເຂົາຂຶ້ນມາເຕະ ວານນີ້ ທີ່ຖືກຜົນກະທົບທີ່ວ່າທົ່ວໄປເບິດໃນຫົກບ້ານ 40 ກວ່າຄົນ ຂັບລົດ ສ້ອມແປງ. ຊາວບ້ານທ່ານນັ້ນກ່າວເພີ່ມວ່າ ເຈົ້າໜ້າທີ່ທາງການໄດ້ເຂົ້າຮັບເອົາສະໝັກກຸ່ມໄວລຸ້ນຈາກຫົກບ້ານໃນເຂດພື້ນທີ່ກໍ່ສ້າງເຂື່ອນດອນສະໂຮງ ແລະ ເຂດໃກ້ຄຽງປະມານ 40 ຄົນ ເພື່ອໄປຝຶກອົບຮົມການຂັບລົດ ແລະ ສ້ອມແປງເຄື່ອງຈັກ ໂດຍໃຫ້ເຫດຜົນວ່າເປັນການສ້າງອາຊີບທົດແທນການປະມົງ ຊຶ່ງເປັນອາຊີບດັ້ງເດີມຂອງປະຊາຊົນໃນເຂດນີ້. ກຸ່ມຊາວບ້ານຜູ້ທີ່ຢູ່ໃນພື້ນທີ່ຮູສະໂຮງ, ຫາງສະດຳ ແລະ ຮູຊ້າງເຜືອກ ບ່ອນທີ່ຈະສ້າງເຂື່ອນດອນສະໂຮງ ຖືກຫ້າມບໍ່ໃຫ້ຈັບປາ ເລີ່ມຕັ້ງແຕ່ຊ່ວງລະດູແລ້ງປີ 2013 ເປັນຕົ້ນມາ, ຫຼັງຈາກໂຄງການເຂື່ອນດອນສະໂຮງໄດ້ປັບສະພາບຮ່ອງນ້ຳບໍລິເວນດັ່ງກ່າວ ເພື່ອຕຽມພ້ອມສຳລັບການກໍ່ສ້າງເຂື່ອນ. ເຂື່ອນດອນສະໂຮງຈະສ້າງໃສ່ຮູສະໂຮງເຂດສີ່ພັນດອນ ເມືອງໂຂງ ແຂວງຈຳປາສັກ ຈະມີກຳລັງຜະລິດໄຟຟ້າໄດ້ 260 ເມກາວັດ, ມູນຄ່າໃນການກໍ່ສ້າງ 720 ລ້ານໂດລາ ໂດຍບໍລິສັດເມກາເຟີສຂອງມາເລເຊຍ 90% ສ່ວນເຫຼືອ 10% ແມ່ນລັດວິສາຫະກິດໄຟຟ້າລາວ. ໂຄງການສ້າງເຂື່ອນເຊປຽນເຊນ້ຳນ້ອຍ ຍົກຍ້າຍຊາວບ້ານແລ້ວ, ແຕ່ຍັງບໍ່ທັນໃຫ້ຄ່າຊົດເຊີຍໝົດເທື່ອ. ເຈົ້າໜ້າທີ່ກະຊວງພະລັງງານ ແລະ ບໍ່ແຮ່ຂອງລາວທ່ານໜຶ່ງເປີດເຜີຍວ່າ ໂຄງການເຂື່ອນເຊປຽນເຊນ້ຳນ້ອຍ ທີ່ແຂວງຈຳປາສັກ ແລະ ອັດຕະປື ໄດ້ຍົກຍ້າຍປະຊາຊົນອອກຈາກບໍລິເວນຈະສ້າງເຂື່ອນແລ້ວ, ແຕ່ຍັງບໍ່ທັນໃຫ້ຄ່າຊົດເຊີຍແກ່ຊາວບ້ານທຸກຄົນເທື່ອ. ເຈົ້າໜ້າທີ່ກະຊວງພະລັງງານ ແລະ ບໍ່ແຮ່ທ່ານນັ້ນ ໃຫ້ລາຍລະອຽດກ່ຽວກັບເລື່ອງນີ້ຕື່ມວ່າ: ນີ້ມີແຕ່ວ່າເວົ້າເລື່ອງຄ່າທົດແທນ ບ່ອນໃດມັນຖືກມໍ່ໆນີ້ກ່ອນນີ້ ເພິ່ນໄດ້ທົດແທນໄປແລ້ວ, ແຕ່ວ່າບ່ອນໃດບໍ່ທັນໄດ້ ມັນຍັງຢູ່ໃກ້ໆຄອງເມືອງ ເຂົາບໍ່ທັນເຮັດ ເຮົາກໍບໍ່ໄດ້ທັນໄດ້ທົດແທນນະ. ຈັດສັນປະຊາຊົນ ຫຼືວ່າຟື້ນຟູທີ່ຈະໄປຢູ່ເຂົາເຈົ້າ ເຂົາຍັງບໍ່ທັນມີທຶນຂຶ້ນໄປບຸກເບີກໃຫ້ປະຊາຊົນ. ເຈົ້າໜ້າທີ່ທ່ານນີ້ເວົ້າອີກວ່າ ປະຊາຊົນທັງໝົດ 371 ຄອບຄົວໃນແປດບ້ານ ໃນແຂວງຈຳປາສັກ ແລະ ອັດຕະປື ຈະໄດ້ຮັບຜົນກະທົບຈາກໂຄງການສ້າງເຂື່ອນເຊປຽນເຊນ້ຳນ້ອຍ. ປັດຈຸບັນຊາວບ້ານປະມານ 300 ຄອບຄົວ ໄດ້ຍົກຍ້າຍໄປຢູ່ບ້ານໃຫຍ່ບ້ານດຽວກັນແລ້ວ, ແຕ່ຍັງເຫຼືອຢູ່ 71 ຄອບຄົວ ທີ່ຍັງລໍຖ້າຍົກຍ້າຍ ແລະ ຄ່າຊົດເຊີຍ. ເຂື່ອນເຊປຽນເຊນ້ຳນ້ອຍ ຕັ້ງຢູ່ໃນເຂດເມືອງປາກຊ່ອງ ແຂວງຈຳປາສັກ ແລະ ເມືອງສາມັກຄີໄຊ ແຂວງອັດຕະປື, ມີກຳລັງຜະລິດໄຟຟ້າ 390 ເມກາວັດ, ປັດຈຸບັນຖືກສ້າງສຳເລັດໄປແດ່ແລ້ວປະມານ 9% ແລະຄາດວ່າຈະສ້າງໃຫ້ສຳເລັດພາຍໃນປີ 2019. ຂ່າວບໍ່ໄດ້ແຈ້ງລາຍລະອຽດວ່າ ສີ່ບໍລິສັດຈາກເກົາຫຼີໃຕ້, ໄທ ແລະ ລາວ ໄດ້ລົງທຶນຈັກລ້ານໂດລາສະຫະລັດ ເພື່ອສ້າງເຂື່ອນດັ່ງກ່າວ. ຂ່າວແຈ້ງພຽງແຕ່ວ່າ ເມື່ອສ້າງສຳເລັດແລ້ວຈະສົ່ງຂາຍໄຟຟ້າ 60% ໃຫ້ແກ່ປະເທດເພື່ອນບ້ານ, ເຫຼືອນັ້ນ 40% ສຳລັບໃຊ້ພາຍໃນປະເທດລາວ. ບໍລິສັດສາຍການບິນລາວ ໄດ້ອອກບົດລາຍງານຢ່າງເປັນທາງການ ຈາກການສືບສວນຂອງເຈົ້າໜ້າທີ່ ກ່ຽວກັບເຫດເຄື່ອງບິນໝາກປິ່ນຂອງບໍລິສັດຕົກໃກ້ເມືອງປາກເຊ ແຂວງຈຳປາສັກ ໃນມື້ວັນທີ 16 ຕຸລາ ປີ 2013 ນັ້ນວ່າ ແມ່ນຍ້ອນສະພາບອາກາດປັ່ນປ່ວນຢ່າງກະທັນຫັນ ແລະ ຜູ້ຂັບເຄື່ອງບິນບໍ່ສາມາດບັງຄັບເຄື່ອງບິນໄດ້ຢ່າງຖືກຕ້ອງໃນເວລານັ້ນ, ອີງຕາມການລາຍງານຂອງໜັງສືພິມທາງການລາວ. ບໍລິສັດສາຍການບິນລາວໄດ້ຈັດກອງປະຊຸມຖະແຫຼງຂ່າວຂຶ້ນກ່ຽວກັບເລື່ອງນີ້ ທີ່ນະຄອນຫຼວງວຽງຈັນ ໃນມື້ວັນທີ 28 ທັນວາ ປີ 2014 ເພື່ອເປີດເຜີຍຜົນການຖອດລະຫັດຈາກກ່ອງບັນທຶກຂໍ້ມູນການບິນສອງໜ່ວຍ ຫຼື Black Box ຈາກເຄື່ອງບິນທີ່ຕົກນັ້ນ ພົບວ່າ ສາເຫດໃນການເກີດອຸບັດເຫດຄັ້ງນີ້ ແມ່ນເນື່ອງຈາກສະພາບອາກາດປ່ຽນແປງຢ່າງກະທັນຫັນ ບວກກັບຄວາມຜິດພາດຂອງຈຸບິນໃນການປະຕິບັດຕາມວົງຈອນການລົງເດີ່ນດ້ວຍອຸປະກອນເຄື່ອງຊ່ວຍ, ຮ່ວມທັງການປະຕິບັດຂັ້ນຕອນການບິນຂຶ້ນຄືນ, ການຕັດສິນໃຈລົງເດີ່ນດ້ວຍຄວາມສູງຕ່ຳກວ່າລະດັບຄວາມສູງທີ່ໄດ້ລະບຸໄວ້ໃນວົງຈອນລົງເດີ່ນ ເຮັດໃຫ້ເຮືອບິນສົ່ງຜົນແບບບໍ່ຖືກຕ້ອງ. ທ່ານ ລັດຕະນະມະນີ ຮອງລັດຖະມົນຕີກະຊວງຄົມມະນາຄົມ ແລະ ຂົນສົ່ງ ສປປ ລາວ ເວົ້າວ່າ ກອງປະຊຸມຖະແຫຼງຂ່າວເທື່ອນີ້ ຈຸດປະສົງຫຼັກກໍແມ່ນເພື່ອປ້ອງກັນບໍ່ໃຫ້ອຸບັດເຫດແບບນີ້ເກີດຂຶ້ນອີກໃນອະນາຄົດ ແລະ ເພື່ອໃຫ້ຄວາມກະຈ່າງແຈ້ງແກ່ມວນຊົນ. ບໍລິສັດລາວ ແລະ ຈີນ ກຳລັງສ້າງໂຮງງານຊີເມັນທີ່ແຂວງຄຳມ່ວນ. ປັດຈຸບັນໄດ້ເລີ່ມສ້າງໂຄງຮ່າງພື້ນຖານ ແລະ ບາງອາຄານແລ້ວ. ດັ່ງເຈົ້າໜ້າທີ່ແຂວງຄຳມ່ວນທ່ານໜຶ່ງເວົ້າວ່າ: ກຳລັງສ້າງຢູ່ດຽວນີ້ເນາະ, ກຳລັງສ້າງຕັ້ງເປັນອາຄານ, ກຳລັງເລີ່ມພື້ນຖານໂຄງລ່າງ. ໂຕບຸກເບີກຫັ້ນລະຖືວ່າແລ້ວແລ້ວ, ຄົນລາວຫັ້ນແຫຼະເປັນຜູ້ຮັບເໝົານະ ຂອງຄຳມ່ວນເອງ, ແຕ່ສ່ວນໜຶ່ງກໍມາຈາກວຽງຈັນ ສາຂາເຂົາເຈົ້າເນາະ. ສຳລັບການສ້າງໂຮງງານແທ້ໆນັ້ນ, ເຈົ້າໜ້າທີ່ທ່ານນີ້ເວົ້າວ່າ ທາງບໍລິສັດຈະເລີ່ມການກໍ່ສ້າງຢ່າງຈິງຈັງພາຍໃນປີໜ້າ, ແຕ່ບໍ່ຮູ້ວ່າຈະສ້າງໃຫ້ສຳເລັດພາຍໃນປີໃດແທ້. ບໍລິສັດລາວ ແລະ ຈີນຈະລົງທຶນທັງໝົດປະມານ 100 ລ້ານໂດລາສະຫະລັດ ເພື່ອສ້າງໂຮງງານຊີເມັນດັ່ງກ່າວ, ມີເປົ້າໝາຍຈະຜະລິດຊີເມັນໃຫ້ໄດ້ເຖິງ 1 ລ້ານຕັນຕໍ່ປີ. ປັດຈຸບັນບໍລິສັດໄດ້ສຶກສາສຳຫຼວດຜົນກະທົບຕໍ່ສິ່ງແວດລ້ອມ ແລະ ປະຊາຊົນທ້ອງຖິ່ນສຳເລັດແລ້ວ, ແຕ່ຍັງບໍ່ທັນເປີດເຜີຍວ່າ ການກໍ່ສ້າງຈະສົ່ງຜົນກະທົບຫຼາຍເທົ່າໃດ, ຊາວບ້ານຈັກຄົນຈັກຄອບຄົວຈະຖືກຍົກຍ້າຍ. ຜູ້ລົງທຶນລາວ ແລະ ຈີນ ໄດ້ເຊັນສັນຍາຕົກລົງຈະສ້າງໂຮງງານຊີເມັນແຫ່ງນີ້ ຢູ່ບ້ານຄູນເງິນ ເມືອງຄູນຄຳ ແຂວງຄຳມ່ວນ ແຕ່ປີ 2012 ໂດຍຈະໃຊ້ວິທີການ ແລະ ເທັກໂນໂລຈີທີ່ທັນສະໄໝທີ່ສຸດເພື່ອກໍ່ສ້າງ. ບໍ່ເທົ່ານັ້ນ, ທາງບໍລິສັດຍັງປະກາດວ່າຈະຜະລິດຊີເມັນທີ່ມີຄຸນນະພາບສູງ ແຕ່ຈະຂາຍໃນລາຄາຖືກ. ປະເທດລາວກຳລັງມີການສ້າງສາພັດທະນາຢ່າງຫຼວງຫຼາຍ. ປັດຈຸບັນມີໂຮງງານຜະລິດຊີເມັນຫຼາຍແຫ່ງແລ້ວຢູ່ລາວ, ແຕ່ຍັງບໍ່ທັນພໍກັບຄວາມຕ້ອງການ. ບໍລິສັດນ້ຳດື່ມທີ່ບໍ່ໄດ້ມາດຕະຖານໃນເຂດນະຄອນຫຼວງວຽງຈັນ ຍັງສືບຕໍ່ຂາຍນ້ຳລາຄາຖືກໆ ເພື່ອແຍ່ງລູກຄ້າກັບບໍລິສັດທີ່ໄດ້ມາດຕະຖານ. ເຈົ້າຂອງບໍລິສັດນ້ຳດື່ມແຫ່ງໜຶ່ງໃນເຂດນະຄອນຫຼວງວຽງຈັນເປີດເຜີຍວ່າ ປັດຈຸບັນມີບໍລິສັດນ້ຳດື່ມທີ່ບໍ່ໄດ້ມາດຕະຖານບາງບໍລິສັດເລາະຕາມບ້ານເພື່ອສະເໜີຂາຍນ້ຳດື່ມລາຄາຖືກກວ່າບໍລິສັດອື່ນໆ ເພື່ອແຍ່ງລູກຄ້າຈາກບໍລິສັດທີ່ໄດ້ມາດຕະຖານກວ່າ, ສ້າງຄວາມເດືອດຮ້ອນໃຫ້ແກ່ບໍລິສັດ ແລະ ລູກຄ້າທີ່ຈະໄດ້ດື່ມນ້ຳທີ່ບໍ່ສະອາດ. ອັນນ່າ ບາງຄົນກໍຍັງບໍ່ຍອມເຂົ້າສະມາຄົມເທື່ອ, ບາງໂຮງງານເຂົາກໍບໍ່ເຂົ້າ, ຍັງບໍ່ທັນເຂົ້າເທື່ອ, ເຮັດໃຫ້ມັນສັບສົນກັບພວກຂອງກັນຍາກໜ້ອຍໜຶ່ງ. ແຕ່ວ່າເຮົາກໍມີວິທີການວ່າ ຖ້າວ່າພວກບໍ່ເຂົ້າຫັ້ນເນາະ ມາຕີລາຄາ ມາຫຼຸດລາຄາຂອງພວກເຮົາຢູ່ໃນຫ້ອມນັ້ນຊອຍນັ້ນບ້ານນີ້, ພວກສະມາຄົມເຮົາກໍຈະກ່າວເຕືອນຫັ້ນນະ ແລະ ບໍ່ໃຫ້ມາແກ່ງແຍ່ງນີ້ ແລ້ວສະເໜີໃຫ້ອົງການຈັດຕັ້ງທີ່ອອກໃບອະນຸຍາດນັ້ນ ເຂົາເຈົ້າຊາບ. ທ່ານກ່າວຕື່ມວ່າ ປັດຈຸບັນມີບໍລິສັດນ້ຳດື່ມເປີດໃໝ່ຫຼາຍບໍລິສັດ ທີ່ຜະລິດນ້ຳດື່ມບໍ່ໄດ້ມາດຕະຖານ ແລະບໍ່ເຂົ້າເປັນສະມາຊິກສະມາຄົມນ້ຳດື່ມນະຄອນຫຼວງວຽງຈັນ ໄດ້ເລາະຂາຍນ້ຳດື່ມລາຄາຖືກໆຕາມຮ່ອມບ້ານໃນນະຄອນຫຼວງວຽງຈັນ ເພື່ອແຂ່ງກັບບໍລິສັດທີ່ໄດ້ມາດຕະຖານ. ກຸ່ມດັ່ງກ່າວຈະຂາຍນ້ຳຕຸກໜຶ່ງປະມານ 2000 ຫາ 2500 ກີບ ໃນຂະນະທີ່ລາຄາມາດຕະຖານຈະຕົກຢູ່ປະມານຕຸກລະ 4000 ກີບ. ທ່ານວ່າ ການຂາຍນ້ຳດື່ມທີ່ບໍ່ໄດ້ມາດຕະຖານໃຫ້ແກ່ລູກຄ້ານັ້ນ ນອກຈາກຈະສົ່ງຜົນກະທົບໂດຍກົງຕໍ່ກຸ່ມລູກຄ້າແລ້ວ ຍັງຈະທຳລາຍຄວາມເຊື່ອໝັ້ນຂອງຜູ້ບໍລິໂພກຕໍ່ຄຸນນະພາບນ້ຳດື່ມທີ່ວາງຂາຍໃນທ້ອງຕະຫຼາດນຳອີກ ຈຶ່ງຢາກໃຫ້ເຈົ້າໜ້າທີ່ກ່ຽວຂ້ອງລົງໄປກວດກາແລະແກ້ໄຂ. ປັດຈຸບັນສະມາຄົມນ້ຳດື່ມໃນເຂດນະຄອນຫຼວງວຽງຈັນມີສະມາຊິກທັງໝົດກວ່າ 200 ບໍລິສັດ ຊຶ່ງທຸກບໍລິສັດທີ່ເປັນສະມາຊິກຕ້ອງມີການກວດກາຄຸນນະພາບການຜະລິດໃຫ້ໄດ້ມາດຕະຖານແລະຄວບຄຸມລາຄາ ແຕ່ກຸ່ມບໍລິສັດທີ່ບໍ່ໄດ້ມາດຕະຖານກວ່າ 10 ບໍລິສັດທີ່ກ່າວມານີ້ ບໍ່ປະຕິບັດຕາມກົດລະບຽບດັ່ງກ່າວ ແລະບໍ່ຍອມເຂົ້າເປັນສະມາຊິກສະມາຄົມເລີຍ. ເມືອງຫຼວງນ້ຳທາກຳລັງສັກຢາປ້ອງກັນພະຍາດໝາກແດງໃຫ້ແກ່ເດັກນ້ອຍທີ່ມີອາຍຸຕ່ຳກວ່າ 10 ປີ ເພື່ອຫຼຸດຜ່ອນການເສຍຊີວິດຂອງເດັກນ້ອຍລົງ. ດັ່ງເຈົ້າໜ້າທີ່ພະແນກສາທາລະນະສຸກແຂວງຫຼວງນ້ຳທາຜູ້ໜຶ່ງເວົ້າວ່າ: ເປົ້າໝາຍທີ່ວ່າເຮົາສັກນີ້ອາຍຸ 10 ປີລົງລຸ່ມ ກໍຖືວ່າຫຼາຍສົມຄວນແຫຼະ ສັກເປັນປົກກະຕິເນາະ. ປີນີ້ມັນບໍ່ມີແລ້ວ ມັນມີແຕ່ປີ 2013 ເດືອນ 2 ຢູ່ບ້ານນ້ຳຍາງ ມີປີດຽວຫັ້ນແຫຼະ. ເຈົ້າໜ້າທີ່ຜູ້ນີ້ໃຫ້ລາຍລະອຽດຕື່ມວ່າ ປັດຈຸບັນເຈົ້າໜ້າທີ່ການແພດໄດ້ສັກຢາປ້ອງກັນໂລກໝາກແດງໃຫ້ແກ່ເດັກນ້ອຍສຳເລັດໄປແລ້ວປະມານ 5500 ຄົນ ໃນຈຳນວນທັງໝົດ 12,000 ຄົນ ໃນເຂດເມືອງຫຼວງນ້ຳທາ. ທາງການເມືອງຈະພະຍາຍາມສັກຢາປ້ອງກັນໂລກໃຫ້ແກ່ເດັກນ້ອຍໃຫ້ໄດ້ 95 ສ່ວນຮ້ອຍ ພາຍໃນທ້າຍປີນີ້. ອົງການແລະລັດຖະບານຕ່າງປະເທດໄດ້ໃຫ້ເງິນຊ່ວຍເຫຼືອແກ່ລັດຖະບານລາວເປັນເງິນຫຼາຍສິບລ້ານໂດລາສະຫະລັດຕໍ່ປີ ເພື່ອຫຼຸດຜ່ອນການເສຍຊີວິດຂອງແມ່ແລະເດັກນ້ອຍໃນລາວລົງ. ລັດຖະບານລາວແລະສະຫະປະຊາຊາດວາງເປົ້າໝາຍສະຫະສະວັດໃໝ່ໄວ້ວ່າ ຈະຫຼຸດຜ່ອນການເສຍຊີວິດຂອງແມ່ແລະເດັກນ້ອຍລາວລົງໃຫ້ຍັງເຫຼືອເຄິ່ງໜຶ່ງຂອງຈຳນວນເມື່ອປີ 2000 ໃນປີໜ້າ. ແຕ່ເມື່ອສອງອາທິດກ່ອນໆນີ້ ທາງການລາວຍອມຮັບວ່າ ລາວອາດຈະປະຕິບັດຕາມເປົ້າໝາຍທີ່ວາງອອກນັ້ນບໍ່ໄດ້ ເພາະລັດຖະບານລາວຂາດເຂີນງົບປະມານ ແລະການຊ່ວຍເຫຼືອຕ່າງປະເທດກໍບໍ່ພຽງພໍ. ເວັບໄຊຂອງອົງການຢູນິເຊັຟແຈ້ງວ່າ ລາວຍັງເປັນປະເທດໜຶ່ງທີ່ມີອັດຕາການເສຍຊີວິດຂອງແມ່ແລະເດັກນ້ອຍສູງ ເຊັ່ນເມື່ອປີກາຍ ອັດຕາການເສຍຊີວິດຂອງເດັກນ້ອຍລາວທີ່ມີອາຍຸຕ່ຳກວ່າ 5 ປີ ຍັງສູງເຖິງ 54 ຄົນຕໍ່ 1000 ຄົນ, ສ່ວນອັດຕາຂອງຜູ້ເປັນແມ່ນັ້ນກໍສູງເຖິງ 470 ຄົນຕໍ່ 100,000 ຄົນ. ເຈົ້າໜ້າທີ່ລາວເວົ້າວ່າ ອະນາຄົດຂອງປະເທດລາວແມ່ນຢູ່ໃນກຳມືຂອງກຸ່ມຊາວໜຸ່ມໃນທຸກມື້ນີ້. ປະຊາກອນຊາວໜຸ່ມບໍ່ວ່າຈະຢູ່ໃນລາວ ແລະໃນບັນດາປະເທດທີ່ກຳລັງພັດທະນາທັງຫຼາຍ ເປັນກຸນແຈອັນສຳຄັນໃນເປົ້າໝາຍຂອງການອອກບົດລາຍງານປະຈຳປີຢ່າງເປັນທາງການຂອງອົງການກອງທຶນປະຊາກອນສະຫະປະຊາຊາດ ຕໍ່ກອງປະຊຸມຖະແຫຼງຂ່າວທີ່ນະຄອນຫຼວງວຽງຈັນໃນມື້ວັນອັງຄານ, ອີງຕາມບົດລາຍງານຂອງໜັງສືພິມວຽງຈັນທາມ. ບົດລາຍງານທີ່ມີຫົວຂໍ້ວ່າ ອິດທິພົນຂອງປະຊາກອນໄວລຸ້ນ ແລະຊາວໜຸ່ມກວ່າ 1800 ລ້ານຄົນ ແລະການປ່ຽນແປງໃນອະນາຄົດໃນປະເທດທີ່ກຳລັງພັດທະນາ ຖືກເປີດເຜີຍໂດຍຕົວແທນຂອງອົງການກອງທຶນປະຊາກອນສະຫະປະຊາຊາດ ທ່ານ ຮາເຊັນ ໂມຕາຊາມີ ແລະຮອງລັດຖະມົນຕີກະຊວງແຜນການ ແລະການລົງທຶນ ສປປ ລາວ ດຣ ກິແກ້ວ ຈັນທະບູລີ ທີ່ນະຄອນຫຼວງວຽງຈັນ ຊຶ່ງເປັນບົດລາຍງານປະຈຳປີຂອງອົງການດັ່ງກ່າວ. ໃນຄຳປາໄສຕໍ່ເວທີດັ່ງກ່າວ ດຣ ກິແກ້ວ ເວົ້າວ່າ ການຊ່ອຍຊາວໜຸ່ມລາວໃຫ້ໄດ້ຮັບຄວາມສາມາດຢ່າງເຕັມປ່ຽມ ເປັນສິ່ງສຳຄັນໃນການບັນລຸເປົ້າໝາຍການພັດທະນາເສດຖະກິດ ແລະສັງຄົມໃນລາວ. ທ່ານວ່າ ໃນປັດຈຸບັນປະຊາກອນລາວ 60% ແມ່ນປະຊາກອນຊາວໜຸ່ມອາຍຸລະຫວ່າງ 25 ປີ ຫຼືຕ່ຳກວ່າ. ທ່ານວ່າ ອຸປະສັກກີດຂວາງຄວາມກ້າວໜ້າຂອງຊາວໜຸ່ມລາວ ກໍແມ່ນຄວາມທຸກຍາກ, ຄຸນນະພາບ ແລະການຂາດເຂີນໂຮງຮຽນຂັ້ນມັດທະຍົມ ແລະໂຮງຮຽນອາຊີວະສຶກສາ, ຄວາມແຕກໂຕນລະຫວ່າງເພດໄວ ໂດຍສະເພາະໃນເຂດຊົນນະບົດ. ສປປ ລາວ ຍັງເປັນປະເທດທີ່ມີເດັກນ້ອຍແຕ່ງງານໃນອາຍຸຍັງນ້ອຍ ແລະຖືພາມານຢູ່. ນີ້ເປັນບັນຫາທ້າທາຍຕໍ່ໂອກາດຂອງການພັດທະນາໃນລາວ, ແຕ່ອະນາຄົດຂອງລາວຂຶ້ນຢູ່ກັບຊາວໜຸ່ມກຸ່ມນີ້ໃນອະນາຄົດ. ຢູ່ຮົງກົງ ພວກປະທ້ວງ ແລະເຈົ້າໜ້າທີ່ຕຳຫຼວດປະທະກັນອີກເມື່ອວັນອາທິດທີ່ຜ່ານມາ. ເຫດການເກີດຂຶ້ນຫຼັງຈາກພວກປະທ້ວງຫຼາຍຮ້ອຍຄົນ ພະຍາຍາມຈະເດີນຂະບວນອ້ອມຫ້ອງການລັດຖະບານ. ເຈົ້າໜ້າທີ່ຕຳຫຼວດສີດນ້ຳພິກໄທໃສ່ພວກປະທ້ວງ ແລະ ໃຊ້ໄມ້ຄ້ອນໄລ່ຕີເພື່ອຂັບໄລ່ພວກປະທ້ວງ. ຜົນປາກົດວ່າ ຜູ້ປະທ້ວງຄົນໜຶ່ງໄດ້ຮັບບາດເຈັບ ໜ້າແຕກ ເລືອດໄຫຼ ແລະ ຖືກເຈົ້າໜ້າທີ່ລາກແກ່ໜີອອກຈາກບໍລິເວນ. ໃນຂະນະດຽວກັນ ພວກປະທ້ວງກໍແກວ່ງໝວກກັນກະທົບ ແລະ ກວດນ້ຳໃສ່ເຈົ້າໜ້າທີ່ຕຳຫຼວດ. ພວກປະທ້ວງຮ້ອງໂຮຂຶ້ນວ່າ ພວກເຂົາຕ້ອງການປະຊາທິປະໄຕອັນແທ້ຈິງ. ທ້າວ ເຄວິນ ລໍ ຜູ້ປະທ້ວງຄົນໜຶ່ງເວົ້າວ່າ ເຂົາແຮ່ງຢາກປະທ້ວງ ເພາະເຈົ້າໜ້າທີ່ໃຊ້ອຳນາດເກີນຂອບເຂດ. ໃນມື້ດຽວກັນ ພວກປະທ້ວງອີກ 2-3 ພັນຄົນກໍໄດ້ໂຮມຊຸມນຸມຢູ່ສວນສາທາລະນະຕາມາ ໃກ້ໆກັບສະພາແຫ່ງຊາດຮົງກົງ. ນັກຂ່າວວິທະຍຸເອເຊຍເສລີຂອງພວກເຮົາລາຍງານວ່າ ເມື່ອປະມານເວລາ 11 ໂມງກາງຄືນຂອງວັນອາທິດນັ້ນ ຈຳນວນພວກປະທ້ວງໄດ້ເພີ່ມຂຶ້ນເປັນປະມານ 10,000 ຄົນ. ກ່ອນນີ້ ໂຄສົກເຈົ້າໜ້າທີ່ຕຳຫຼວດຮົງກົງປະກາດເຕືອນພວກປະທ້ວງວ່າ ຖ້າພວກປະທ້ວງຂັດຂືນການປະຕິບັດໜ້າທີ່ຂອງເຈົ້າໜ້າທີ່ຕຳຫຼວດ ເຊັ່ນໄດ້ບຸກໂຈມຕີເຈົ້າໜ້າທີ່, ຕັນຖະໜົນຫົນທາງ ແລະ ປິດລ້ອມສຳນັກງານຫ້ອງການລັດຖະບານ, ເຈົ້າໜ້າທີ່ຕຳຫຼວດຈຳເປັນຕ້ອງໃຊ້ມາດຕະການຂັບໄລ່ພວກປະທ້ວງ. ນັກຮຽນ, ນັກສຶກສາ ແລະ ຊາວຮົງກົງເລີ່ມປະທ້ວງຮຽກຮ້ອງໃຫ້ມີການເລືອກຕັ້ງເອົາຜູ້ນຳຮົງກົງຢ່າງເສລີ ນັບແຕ່ເດືອນກັນຍາເປັນຕົ້ນມາ. ໃນເບື້ອງຕົ້ນມີພວກປະທ້ວງເຂົ້າຮ່ວມຫຼາຍໝື່ນຄົນ, ແຕ່ປັດຈຸບັນຈຳນວນໄດ້ຫຼຸດໜ້ອຍຖອຍລົງແດ່ແລ້ວ. ໄທມີແຜນການຈະສ້າງເຂດເສດຖະກິດພິເສດຕາມແນວຊາຍແດນຕິດກັບລາວ. ລັດຖະມົນຕີກະຊວງການຄ້າໄທໄດ້ພົບປະ ແລະ ໂອ້ລົມກັບເອກອັກຄະລັດຖະທູດລາວປະຈຳໄທ ໃນຈຸດປະສົງເພື່ອຍົກລະດັບຄວາມສຳພັນໃຫ້ແໜ້ນແຟ້ນກວ່າເກົ່າ ໃນຂະແໜງຕ່າງໆລະຫວ່າງສອງປະເທດ. ນາຍພົນ ຊາດຊາຍ ສາລີກັນຍາ ລັດຖະມົນຕີກະຊວງການຄ້າໄທເປີດເຜີຍວ່າ ທ່ານໄດ້ພົບປະກັບທ່ານ ລີ ບຸນຄຳ ເອກອັກຄະລັດຖະທູດລາວປະຈຳໄທ ແລະ ໄດ້ໂອ້ລົມກັນໃນຫຼາຍບັນຫາ, ອີງຕາມການລາຍງານຂອງໜັງສືພິມບາງກອກໂພສ. ທ່ານ ຊາດຊາຍ ເວົ້າວ່າ ທາງການໄທໄດ້ເນັ້ນວຽກງານບຸລິມະສິດໃສ່ການຄ້າໃນເຂດຊາຍແດນ, ຊຶ່ງລັດຖະບານໄທມີແຜນການຈະສ້າງເຂດເສດຖະກິດພິເສດຕາມແນວຊາຍແດນລະຫວ່າງໄທກັບລາວ, ໂດຍຈະມີໂຄງການເຂດເສດຖະກິດພິເສດຕົວຢ່າງແຫ່ງທຳອິດທີ່ແຂວງມຸກດາຫານ ຕົງກັນຂ້າມກັບແຂວງສະຫວັນນະເຂດ ແລະ ແຫ່ງທີສອງແມ່ນຢູ່ແຂວງໜອງຄາຍ ຕົງກັນຂ້າມກັບນະຄອນຫຼວງວຽງຈັນ. ທ່ານວ່າ ໄທ ແລະ ລາວຕ້ອງເຕີບໂຕຮ່ວມກັນໃນນາມຄູ່ການຄ້າ ແລະ ໃນປັດຈຸບັນລັດຖະບານໄທໄດ້ພິຈາລະນາຍົກລະດັບໂຄງຮ່າງພື້ນຖານທາງດ້ານຄົມມະນາຄົມ ທີ່ຈະສ້າງຄວາມສະດວກໃນການຂົນສົ່ງສິນຄ້າລະຫວ່າງໄທ, ລາວ ແລະ ຈີນ, ຊຶ່ງໂຄງການດັ່ງກ່າວຈະເລີ່ມລົງມືກໍ່ສ້າງໃນປີ 2016. ການໂອ້ລົມດັ່ງກ່າວແມ່ນສືບຕໍ່ຈາກການໄປຢ້ຽມຢາມລາວຂອງນາຍົກລັດຖະມົນຕີໄທ ທ່ານ ປຣາຍຸດ ຈັນໂອຊາ ຫວ່າງຫຼັງໆມານີ້. ໃນຂະນະດຽວກັນ ລັດຖະບານໄທກໍໄດ້ຊຸກຍູ້ໃຫ້ມີການສ້າງຂົວຂ້າມແມ່ນ້ຳຂອງສອງແຫ່ງລະຫວ່າງສອງປະເທດ ດັ່ງທີ່ແຂວງບຶງການກັບແຂວງບໍລິຄຳໄຊ ແລະ ແຂວງອຸບົນລາຊະທານີກັບແຂວງສາລະວັນ ພາກໃຕ້ຂອງລາວ ເພື່ອເຊື່ອມຕໍ່ກັບຫວຽດນາມ. ອີກຢ່າງໜຶ່ງ ຢູ່ໄທ ເຈົ້າໜ້າທີ່ຕຳຫຼວດໄດ້ຈັບສະມາຊິກແກ້ງຂອງອະດີດຫົວໜ້າຫ້ອງການສືບສວນຂອງລັດຖະບານໄດ້ຕື່ມອີກຫ້າຄົນ ທີ່ເປັນພົນລະເຮືອນ. ສະມາຊິກແກ້ງອີກສອງຄົນທີ່ເປັນທະຫານ ກໍຈະຍອມເຂົ້າມອບຕົວໃນໄວໆນີ້. ທ່ານ ພົງພັດ ໄຊຍະພັນ ກ່ອນນີ້ເປັນຫົວໜ້າຫ້ອງການສືບສວນຂອງລັດຖະບານໄທ, ແຕ່ຕໍ່ມາຖືກຕູ່ຫາເປັນຫົວໜ້າແກ້ງສໍ້ລາດບັງຫຼວງ ແລະ ສໍ້ໂກງເອົາເງິນຫຼາຍລ້ານບາດ. ເມື່ອວັນເສົາ ເຈົ້າໜ້າທີ່ໄດ້ນຳເອົາພວກຕ້ອງຫາທີ່ຖືກຈັບໃໝ່ໆສອງຄົນມາສະເໜີຕົວຕໍ່ນັກຂ່າວ, ຊຶ່ງເຈົ້າໜ້າທີ່ເວົ້າວ່າ ສອງຄົນນີ້ໄດ້ຍອມຮັບສາລະພາບແລ້ວວ່າ ພວກເຂົາເປັນສະມາຊິກແກ້ງສໍ້ໂກງລັດຖະບານ ແລະ ປະຊາຊົນແທ້. ໂຄສົກຕຳຫຼວດເປີດເຜີຍວ່າ ປັດຈຸບັນເຈົ້າໜ້າທີ່ໄດ້ຈັບພວກຕ້ອງຫາໃນຄະດີສໍ້ໂກງນີ້ໄດ້ທັງໝົດແລ້ວ 19 ຄົນ ແລະ ຫວັງວ່າຈະຈັບໄດ້ອີກຫຼາຍຄົນ. ໂຄສົກຕຳຫຼວດກ່າວອີກວ່າ ໃນຂະນະນີ້ເຈົ້າໜ້າທີ່ກຳລັງສືບສວນ ແລະ ສອບສວນຢ່າງເຂັ້ມຂຸ້ນ, ແຕ່ການສືບສວນໄດ້ດຳເນີນໄປຢ່າງຍາກລຳບາກ ເພາະພວກຕ້ອງຫາຫຼາຍຄົນອ້າງວ່າມີເສັ້ນສາຍພົວພັນ ກັບພະລາຊະວັງ. ສານຈາກແຂວງພາກໃຕ້ຂອງຫວຽດນາມ ໄດ້ຕັດສິນຈຳຄຸກກຸ່ມຄ້າມະນຸດຫົກຄົນ ໃນມື້ວັນສຸກຜ່ານມາ ຫຼັງຈາກພົບວ່າກຸ່ມດັ່ງກ່າວມີຄວາມຜິດຖານຄ້າແມ່ຍິງຫວຽດນາມ 14 ຄົນ ເພື່ອໄປແຕ່ງງານກັບຄົນຈີນ. ໃນຈຳນວນກຸ່ມຄ້າມະນຸດຫົກຄົນທີ່ຖືກສານຫວຽດນາມຕັດສິນລົງໂທດນັ້ນ ກໍມີນາຍ ຟາມ ທັນຮົວ ອາຍຸ 50 ປີ ຖືກຄຸກ 8 ປີ, ນາງ ຈູ ເງາະງຽບ ຖືກ 6 ປີ, ນາງ ວູ ທີກາຍ ແລະ ນາງ ບິນລານ ຖືກຜູ້ລະ 3 ປີ ແລະ ນາງ ເລ ທີນາວ ຖືກຝາກໂທດ 3 ປີ. ທັງໝົດເປັນລາຊະດອນແຂວງເຕນິນ ໃກ້ກັບຊາຍແດນກຳພູຊາ. ກຸ່ມດັ່ງກ່າວຖືກຈັບໃນມື້ວັນທີ 17 ເດືອນກຸມພາຜ່ານມາ ຊຶ່ງເຈົ້າໜ້າທີ່ສືບສວນຈາກແຂວງຕານິນໄດ້ຈັບນາງ ຊວນ ເປັນຄົນທຳອິດ ທີ່ກຳລັງຈະສົ່ງຜູ້ເຄາະຮ້າຍແມ່ຍິງຫວຽດນາມສອງຄົນຂຶ້ນເຮືອບິນຈາກສະໜາມບິນຕັງຊຸງຍຸດ ນະຄອນໂຮຈິມິນ ໄປກຸງຮ່າໂນ້ຍ ເພື່ອເດີນທາງຕໍ່ໄປຈີນ. ກ່ອນໜ້ານີ້ ນາງ ຊວນ ໄດ້ໄປຊອກຫາສາມີດ້ວຍຕົນເອງໃນຈີນ ແຕ່ປ່ຽນໃຈມາຊອກຫາແມ່ຍິງໃຫ້ຈີນ ຫຼັງຈາກພົບຜູ້ຊາຍຫວຽດນາມຄົນໜຶ່ງໃນຈີນ. ທັງສອງກັບມາຫວຽດນາມເພື່ອຫາແມ່ຍິງຊາວຫວຽດນາມໄປແຕ່ງງານກັບຄົນຈີນ. ກຸ່ມດັ່ງກ່າວຈະໃຫ້ເງິນແກ່ຄອບຄົວຂອງແມ່ຍິງຄົນຫວຽດນາມຄົນລະປະມານ 20 ຫາ 40 ລ້ານດົງ ຫຼື ປະມານ 936 ຫາ 1872 ໂດລາ ແລ້ວແຕ່ອາຍຸ. ແຕ່ນາງໄດ້ແບ່ງເອົາຄ່ານາຍໜ້າຄົນລະ 1 ລ້ານດົງ. ຊາວຫວຽດນາມບໍ່ຄວນຊື້ລົດລາຄາແພງໆ ເພາະຖະໜົນຫົນທາງບໍ່ດີ ແລະ ລົດຕິດຕະຫຼອດເວລາ. ຄະນະກຳມະການແຫ່ງຊາດເພື່ອຄວາມປອດໄພໃນການສັນຈອນຂອງຫວຽດນາມ ລາຍງານວ່າ ລັດຖະບານຫວຽດນາມໄດ້ໃຊ້ເງິນງົບປະມານຫຼາຍຕື້ໂດລາສະຫະລັດ ເພື່ອປັບປຸງ ແລະ ຂະຫຍາຍຖະໜົນຫົນທາງ ໂດຍສະເພາະຢູ່ໃນເມືອງໃຫຍ່ໆ ເຊັ່ນ ນະຄອນໂຮຈິມິນ ແລະ ນະຄອນຫຼວງຮ່າໂນ້ຍ. ແຕ່ລົດຍັງຕິດ, ຕິດເຖິງຂັ້ນຍ່າງເອົາໄວກວ່າຂີ່ລົດ. ໄລ່ສະເລ່ຍແລ້ວ ຢູ່ນະຄອນໂຮຈິມິນ ລົດສາມາດແລ່ນໄດ້ພຽງແຕ່ 10 ກິໂລແມັດຕໍ່ຊົ່ວໂມງ. ສະນັ້ນ ຊາວຫວຽດນາມທີ່ລ່ຳລວຍ ບໍ່ຄວນຊື້ລົດລາຄາແພງທີ່ສາມາດແລ່ນໄວໄດ້ມາໃຊ້ໃນປະເທດ ເພາະການສັນຈອນຕິດຂັດເກີນໄປ. ຕົວຢ່າງ ນັກທຸລະກິດຜູ້ໜຶ່ງຢູ່ນະຄອນໂຮຈິມິນ ຊື້ລົດລາຄາແພງເຖິງ 800,000 ໂດລາສະຫະລັດ ທີ່ສາມາດແລ່ນໄວໄດ້ເຖິງ 200 ກິໂລແມັດຕໍ່ຊົ່ວໂມງ, ແຕ່ເມື່ອນຳມາແລ່ນຢູ່ນະຄອນໂຮຈິມິນ ສາມາດແລ່ນໄດ້ພຽງແຕ່ 5 ກິໂລແມັດຕໍ່ຊົ່ວໂມງເທົ່ານັ້ນ ເພາະລົດຕິດ. ນັກທຸລະກິດຫວຽດນາມອີກຜູ້ໜຶ່ງ ຊື້ລົດຫຼູຫຼາລາຄາ 1,400,000 ໂດລາສະຫະລັດ ທີ່ສາມາດແລ່ນໄວໄດ້ເຖິງ 400 ກິໂລແມັດຕໍ່ຊົ່ວໂມງ, ແຕ່ຢູ່ນະຄອນຫຼວງຮ່າໂນ້ຍ ສາມາດແລ່ນໄດ້ພຽງແຕ່ 10 ກິໂລແມັດຕໍ່ຊົ່ວໂມງເທົ່ານັ້ນ. ນະໂຍບາຍກ່ຽວກັບຈີນແຜ່ນດິນໃຫຍ່ຂອງລັດຖະບານໄຕ້ຫວັນມີບັນຫາ ຫຼັງຈາກພັກຝ່າຍຄ້ານໄຕ້ຫວັນຊະນະການເລືອກຕັ້ງທ້ອງຖິ່ນຢ່າງຖ້ວມລົ້ນໃນອາທິດນີ້. ນະໂຍບາຍຄວາມສຳພັນຢ່າງໃກ້ຊິດກັບຈີນແຜ່ນດິນໃຫຍ່ຂອງລັດຖະບານໄຕ້ຫວັນຖືກຕັ້ງເປັນຄຳຖາມໃນມື້ວັນອາທິດ ຫຼັງຈາກພັກລັດຖະບານທີ່ເຫັນພ້ອມກັບຈີນແຜ່ນດິນໃຫຍ່ປະລາໄຊຢ່າງແຮງ ທີ່ບໍ່ເຄີຍມີມາກ່ອນໃນການປ່ອນບັດເລືອກຕັ້ງທ້ອງຖິ່ນໃນອາທິດນີ້ ເຮັດໃຫ້ນາຍົກລັດຖະມົນຕີໄຕ້ຫວັນ ທ່ານ ຈຽງ ຈີຮົວ ລາອອກຈາກຕຳແໜ່ງ. ເຫດການປະລາໄຊເທື່ອນີ້ເກີດຂຶ້ນຍ້ອນການລົ້ມເຫຼວຂອງພັກກົກມິນຕັງ ຊຶ່ງເປັນພັກລັດຖະບານ ໃນການສະກັດກັ້ນຄວາມຢ້ານກົວຂອງປະຊາຊົນໄຕ້ຫວັນກ່ຽວກັບການເຊື່ອມອຳນາດຂອງຈີນແຜ່ນດິນໃຫຍ່ທີ່ມີຕໍ່ໄຕ້ຫວັນ, ຮ່ວມທັງການຫຼຸດລົງຂອງເສດຖະກິດ ແລະ ບັນຫາອື້ສາວກ່ຽວກັບອາຫານເປັນພິດທີ່ເກີດຂຶ້ນຢ່າງຕໍ່ເນື່ອງໃນເວລານີ້. ການເລືອກຕັ້ງທ້ອງຖິ່ນຈະເປັນການບົ່ງບອກເຖິງຜົນຂອງການເລືອກຕັ້ງປະທານາທິບໍດີໄຕ້ຫວັນຊຸດຊິມາໃນປີ 2016 ຊຶ່ງໃນເວລານີ້ພັກກົກມິນຕັງຂອງລັດຖະບານກໍໄດ້ທົບທວນນະໂຍບາຍກ່ຽວກັບຈີນແຜ່ນດິນໃຫຍ່ອີກໃໝ່. ຜົນຂອງການເລືອກຕັ້ງທ້ອງຖິ່ນໃນໄຕ້ຫວັນເທື່ອນີ້ຊຸກຍູ້ໃຫ້ພັກຝ່າຍຕົງກັນຂ້າມ ຫຼື ພັກກ້າວໜ້າ ທີ່ເອີ້ນວ່າພັກກ້າວໜ້າປະຊາທິປະໄຕໄຕ້ຫວັນ ຫຼື DPP ຊຶ່ງເປັນພັກທີ່ຕ້ານການພົວພັນກັບຈີນແຜ່ນດິນໃຫຍ່ ໃຫ້ມີຄວາມເຂັ້ມແຂງກວ່າເກົ່າ. ຊາວໂຣຮິງຢາທີ່ຫຼົບໜີອອກຈາກພະມ້າ ປະສົບກັບການອຶດຫິວ ແລະ ປະເຊີນກັບຄວາມຕາຍ ເວລາຂີ່ເຮືອຫຼົບໜີອອກໄປປະເທດໃກ້ຄຽງ. ຊາວໂຣຮິງຢາຜູ້ໜຶ່ງທີ່ອົບພະຍົບໄປເຖິງປະເທດມາເລເຊຍເມື່ອບໍ່ດົນຜ່ານມາ ເວົ້າວ່າ ພວກເຂົາບໍ່ຄາດຄິດວ່າຈະພົບພໍ້ກັບໄພອັນຕະລາຍຢ່າງຮ້າຍແຮງ. ຖ້າຮູ້ກ່ອນນີ້ ພວກເຂົາຈະບໍ່ຫຼົບໜີ, ຈະຂໍຕາຍຢູ່ບ້ານເກີດເມືອງນອນຈະດີກວ່າ. ທ່ານ ຄຣິສ ເລີວາ ເຈົ້າໜ້າທີ່ອົງການຊ່ວຍເຫຼືອຊາວໂຣຮິງຢາ ກ່າວວ່າ ໃນໄລຍະ 2 ເດືອນທີ່ຜ່ານມາ ມີຊາວໂຣຮິງຢາຫຼົບໜີອອກຈາກພະມ້າເຖິງ 19,000 ຄົນ. ພວກເຂົາ ໂດຍສະເພາະແມ່ຍິງ ແລະ ເດັກນ້ອຍ ຈຳເປັນຕ້ອງສ່ຽງໄພອັນຕະລາຍຫຼາຍຢ່າງ ເຊັ່ນ ຕ້ອງນັ່ງຢູ່ໃນເຮືອຕະຫຼອດເວລາ, ແອອັດ, ອຶດເຂົ້າ. ຜູ້ຍິງ ແລະ ເດັກນ້ອຍໄດ້ກິນເຂົ້າພຽງແຕ່ສອງເທື່ອຕໍ່ມື້, ສ່ວນຜູ້ຊາຍໄດ້ກິນພຽງແຕ່ຄາບດຽວ. ຜູ້ໃດເຈັບ ຫຼື ເສຍຊີວິດ ກໍຕ້ອງຖືກໂຍນຖິ້ມລົງກາງທະເລ. ຊາວໂຣຮິງຢາອີກຄົນໜຶ່ງ ຊື່ນາງ ບີບີຈານ ອາຍຸ 27 ປີ, ຕັດສິນໃຈໂຕນໜີກັບລູກນ້ອຍສາມຄົນ ເພື່ອໄປຫາຜົວທີ່ອົບພະຍົບໄປຢູ່ປະເທດມາເລເຊຍເມື່ອ 3 ເດືອນກ່ອນ, ເວົ້າວ່າ ພວກເຂົາຈຳເປັນຕ້ອງຈ່າຍເງິນເຖິງ 2,500 ໂດລາສະຫະລັດ ໃຫ້ແກ່ພວກຄ້າມະນຸດ ຈຶ່ງໄດ້ຫຼົບໜີອອກຈາກພະມ້າ.